ສະຫວັດດີຄັບທຸກຄົນ, ມື້ນີ້ມາພໍ້ກັບຊ່ອງວິຖີຊີວິດຊົນເຜົ່າບຣູຄືເກົ່າພີ່ນ້ອງ. ມາທັກທາຍສະບາຍດີເບິດສູ່ຄົນພີ່ນ້ອງເອີຍ. ມື້ນີ້ມາພໍ້ກັບບ່າວບົວໄລຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາຍ່າງອ້ອມໆໝູ່ບ້ານເນາະ, ມາລັກຖ່າຍ ແລ້ວກະມາຖ່າຍຫຼານໆເພິ່ນ ແລ້ວກະມາຖ່າຍວິວທົ່ງໄຮ່ທົ່ງນາພີ່ນ້ອງ ໃຫ້ພີ່ນ້ອງໄດ້ເຂົ້າມາຊົມກັນພີ່ນ້ອງເອີຍເນາະ. ເຮົາໄປເບິ່ງກັນເລີຍພີ່ນ້ອງ. ສະບາຍດີທ່ານຜູ້ຊົມ, ມື້ນີ້ກໍມາພໍ້ກັບບ່າວບົວໄລຄືເກົ່າພີ່ນ້ອງເອີຍເນາະ. ມື້ນີ້ຊິພາພີ່ນ້ອງມາເບິ່ງຫຼານໆນັ່ງຫຼິ້ນໂທລະສັບກັນຢູ່ເນາະ. ອັນນີ້ຄືຫຼານສາວທັງສອງຄົນເດີ. ປົກກະຕິກໍມີຫຼານສາວຢູ່ສາມຄົນ, ຜູ້ໜຶ່ງຍັງໄປ ບໍ່ຮູ້ວ່າໄປວຽກໃສເນາະ. ແຕ່ສອງຄົນນີ້ຈະຢູ່ບ້ານຫຼັງຈາກເລີກວຽກເລີກງານເນາະ. ເຂົາເຈົ້າກໍນັ່ງຫຼິ້ນໂທລະສັບກັນຢູ່ເນາະ ຢູ່ກ້ອງຫຼັງເຮືອນພີ່ນ້ອງ. ຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມີໂອກາດໜ້ອຍໜຶ່ງຈັ່ງໄດ້ຖ່າຍເນາະພີ່ນ້ອງເນາະ. ນີ້ຄືຊິບໍ່ທັນໄດ້ແນມເຫັນ, ຖ້າໄດ້ແນມເຫັນກ້ອງແລ້ວຈະຫຼົບກ້ອງ ຫຼີກກ້ອງຕະຫຼອດເນາະ. ຫຼານສາວນີ້ບໍ່ໃຫ້ຖ່າຍເດັດຂາດເນາະ, ໂດຍສະເພາະນ້ອງລິງລິງນີ້ ນ້ອງຜູ້ຢູ່ທາງໜ້ານີ້ເນາະ ຈະບໍ່ໃຫ້ຖ່າຍເດັດຂາດ. ແຕ່ຕອນນີ້ຫັ້ນຄືຊິບໍ່ໄດ້ເຫັນກ້ອງເນາະ. ສ່ວນນ້ອງແຮມກໍຄືທຳມະດາເນາະ ຖ່າຍໄດ້, ແຕ່ນ້ອງລິງລິງນີ້ຈະບໍ່ໃຫ້ຖ່າຍປົກກະຕິແລ້ວເນາະ. ແຕ່ຕອນນີ້ ນີ້ນ້ອງແຮມຄືກຳລັງເຫັນ, ຄິດວ່າຄືຊິກຳລັງເຫັນພີ່ນ້ອງເນາະ, ກຳລັງເຫັນແລ້ວກໍຍິ້ມເປີຍຕົກໃຈເນາະ. ດຽວນ້ອງລິງລິງຈະເຫັນ ນີ້ໆ ຄອກກັນແລ້ວ. ນີ້ນ້ອງລິງລິງຈັ່ງໃດ ນີ້ ເຫັນມາອວຍໜ້າໄປຢ່າງກະທັນຫັນເລີຍພີ່ນ້ອງເອີຍ. ນ້ອງລິງລິງເພິ່ນກໍໄດ້ເນາະ. ເອົາ ຕອນນີ້ກໍບໍ່ໃຫ້ຖ່າຍແລ້ວລະນະ, ເຖິງຊິລັກຖ່າຍຈັ່ງໃດກໍບໍ່ໃຫ້ຖ່າຍແລ້ວລະ. ແຕ່ກໍພະຍາຍາມພີ່ນ້ອງເອີຍ, ພະຍາຍາມຖ່າຍຊິໃຫ້ເຫັນອີກ, ແຕ່ນ້ອງລິງລິງກໍເຊື່ອງໜ້າໄວ້ເນາະ, ເຊື່ອງໜ້າໄວ້ບໍ່ໃຫ້ເຫັນ. ຈະເຊື່ອງໜ້າໄວ້ບໍ່ໃຫ້ເຫັນເດັດຂາດພີ່ນ້ອງເອີຍ. ເນາະ ຄົນໜ້າກໍແປກເນາະ, ບາງຄົນກໍບໍ່ຢາກເຂົ້າກ້ອງ, ບາງຄົນກໍຢາກເຂົ້າກ້ອງເນາະ. ອັນນີ້ຄືນ້ອງລິງລິງນີ້ບໍ່ຢາກເຂົ້າແນ່ນອນ. ນີ້ໆ ຈຳເປັນຕ້ອງໄດ້ລັກຖ່າຍ, ຄອຍໝຸນໄປໝຸນມາເນາະ ຈັ່ງໄດ້ຖ່າຍ. ປົກກະຕິກໍບໍ່ໃຫ້ຖ່າຍເນາະ ນ້ອງລິງລິງນີ້ກໍໄດ້. ນັ້ນກໍຄືຫຼານສາວຂອງປ້າບົວເອງເນາະ ພີ່ນ້ອງເນາະ. ຕອນນີ້ນ້ອງລິງລິງຍັງຮຽນຢູ່ເນາະ, ຮຽນຢູ່ທີ່ ມ.6 ປີໜ້າກໍໜ້າຈະ ມ.7 ພີ່ນ້ອງເນາະ. ມ.7 ປີໜ້າໜ້າຈະເປັນປີສຸດທ້າຍຂອງນ້ອງລິງລິງ. ສ່ວນນ້ອງແຮມຈົບແລ້ວເນາະ, ຈົບແລ້ວ ເຄີຍໄປທຳງານທີ່ໄທເນາະ, ເຄີຍໄປທຳງານທີ່ໄທ ແຕ່ກໍກັບມາບ້ານເນາະຕອນນີ້ ເພື່ອຈະມາທຳໄຮ່ທຳນາກ່ອນເນາະ. ຫຼັງຈາກທຳໄຮ່ທຳນາແລ້ວ ອາດຈະໄດ້ກັບໄປເຮັດງານຢູ່ທີ່ຝັ່ງໄທຄືເກົ່າພີ່ນ້ອງເອີຍ. ທາງນ້ອງແຮມກໍໄດ້ ນ້ອງແຮມນີ້ຈະບໍ່ຕື່ນຕົກໃຈກັບກ້ອງປານໃດເນາະ, ແຕ່ສຳລັບນ້ອງລິງລິງນີ້ກໍຕົກໃຈແຮງ. ຕໍ່ໄປກໍຊິຖ່າຍພວກເດັກໆ ພີ່ນ້ອງເອີຍ. ນີ້ ອັນນີ້ຄືນ້ອງສຸສາຄອນເນາະ, ອັນນີ້ຄືນ້ອງໄອຊີ ນ້ອງນິນ ແລ້ວກະນ້ອງຈອນນີ ພີ່ນ້ອງ. ເນາະ ມີໂບກທັກທາຍກັນແດ່ຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ປົກກະຕິກະແລ່ນເນາະ, ຖ້າເຫັນກ້ອງແລ້ວກະແລ່ນ ແລ່ນໄປແລ່ນມາໂລດເນາະ, ແລ່ນປົບກ້ອງ. ແຕ່ມື້ນີ້ບໍ່ໄດ້ປົບແລ້ວພີ່ນ້ອງເອີຍ, ບໍ່ໄດ້ປົບແລ້ວເນາະ. ມື້ນີ້ກໍມີການຍິ້ມແຍ້ມ ມີການຫຼອກລໍ້ກັບກ້ອງນະ, ມີການຫຼອກລໍ້ ບໍ່ວ່າຈະເປັນນ້ອງໄອທີ ນ້ອງນິນ ແລ້ວກະນ້ອງຈອນນີ ມີການຫຼອກລໍ້ກັບກ້ອງ. ໃຫ້ຫຼາຍຄົນໄດ້ເບິ່ງກັນເນາະ. ເລີ່ມຊິເຂົ້າທີ່ເຂົ້າທ່າກັບກ້ອງແລ້ວ, ເລີ່ມບໍ່ຢ້ານກ້ອງແລ້ວ ນ້ອງໆເພິ່ນກໍໄດ້ນະ ໃນຕອນນີ້ນະ. ດຽວຈະຖ່າຍໄປຫາທາງເອື້ອຍໄພເນາະ, ທາງຝັ່ງລາວເອີ້ນເອື້ອຍໄພ ຫຼືວ່າພີ່ນາງເນາະ. ເພິ່ນໄດ້ຕຳຕີນສິ້ນພີ່ນ້ອງເອີຍເນາະ, ກຳລັງຕຳຕີນສິ້ນ. ປົກກະຕິກໍຕຳຂາຍນະ, ປົກກະຕິກໍຕຳຂາຍ ຕຳຂາຍ ຂາຍກໍບໍ່ອັນນັ້ນດອກ, ເປັນແມັດ ແມັດລະ 30 ພັນ 40 ພັນກີບນີ້ແຫຼະເນາະ. ບໍ່ໄດ້ຮອດ 100 ບາດ. ນີ້ມາຕັດມາທີ່ນ້ອງລິງລິງຄືເກົ່າພີ່ນ້ອງ. ນີ້ລັກຖ່າຍຄືເກົ່າຫັ້ນແຫຼະນະ, ກັບມາລອບສອງ ແລ້ວກໍມາລັກຖ່າຍອີກລອບສອງ. ຊິຮູ້ໂຕໃນຕອນໃດເດ້ເນາະ, ດຽວກໍຮູ້ໂຕອີກວ່າມີຄົນລັກຖ່າຍ. ເອົາ ຖ້າເບິ່ງນຳກັນເນາະ ວ່າຊິຮູ້ ຮູ້ໂຕຕອນໃດ. ດຽວ ນີ້ ເລີ່ມລະ ເລີ່ມລະ. ຮູ້ແລ້ວວ່າມີຄົນຖ່າຍ ຕ້ອງໄດ້ຫຼົບໜ້າໄວ້ເນາະ. ຂະໜາດເລີຍເນາະ ນ້ອງລິງລິງນີ້ກໍໄດ້. ສ່ວນນ້ອງແຮມກໍບໍ່ຕື່ນຕົກໃຈກັບກ້ອງປານໃດເນາະ. ຫຼາຍໆຄົນກໍຢາກເບິ່ງເນາະ ຫຼາຍໆຄົນກໍຢາກເບິ່ງການຖ່າຍວິຖີຊີວິດນ້ອງໆຫຼານໆ ອີ່ຫຍັງ ເປັນນ້ອງໆຊົນເຜົ່າບຣູອີ່ຫຍັງຕ່າງໆ ແຕ່ກໍບໍ່ໄດ້ມີໂອກາດເທື່ອເນາະ. ຄັນໄດ້ມີກໍສ່ວນຫຼາຍກໍມີແຕ່ຄົນແບບຕົກໃຈກ້ອງເນາະ ເພາະວ່າຢູ່ກາງໝູ່ບ້ານກໍ ແຕ່ລະຫຼັງຄາເຮືອນກໍໄດ້ອອກໄປນອນໄຮ່ນອນນາເບິດແລ້ວເນາະ ເພື່ອຈະຕຽມການທຳຜົນລະປູກ ໂດຍສະເພາະນາຂ້າວເດີພີ່ນ້ອງເດີ. ອັນນີ້ເຮືອນແຕ່ລະຫຼັງ ແຕ່ລະຫຼັງນີ້ຄືຊິຄົນບໍ່ຢູ່ເບິດເນາະ ຄົນຈະບໍ່ຢູ່ເບິດ ຄົນຈະໄປອອກນອນນາພີ່ນ້ອງເອີຍເນາະ ໄປຢູ່ນາ. ອາດຈະຖ່າຍຫຼາຍໆຫຼັງຄານີ້ ນີ້ກໍແມ່ນອອກໄປນອນນາ ເຫັນຈະອ້ອມຮົ້ວໄວ້ເນາະ ຈະອ້ອມໄວ້ ເພາະວ່າບໍ່ໃຫ້ງົວຄວາຍເຂົ້າໃນກອງຫຼັງເນາະ ເຂົ້າໃນກອງຫຼັງເຮືອນ. ທາງນັ້ນຄືເປັນໝູ່ບ້ານເບິດແຫຼະເນາະ ແຕ່ວ່າຄົນອາດຈະບໍ່ຢູ່ເບິດເນາະ ແຖວໆນີ້ຄົນຈະບໍ່ມີໃຜຢູ່ ແຕ່ລະຫຼັງຄາເຮືອນຈະບໍ່ມີຄົນຢູ່ເນາະ ບໍ່ວ່າເຮືອນຊິເປີດປະຕູໄວ້ ບໍ່ໄດ້ເປີດປະຕູໄວ້ກໍແມ່ນ ຄົນນີ້ບໍ່ໄດ້ຢູ່ເຮືອນເບິດເນາະ. ແຕ່ລະຫຼັງຄາ ຫຼັງຄານີ້ຄົນບໍ່ໄດ້ຢູ່ເຮືອນເບິດເດີ ໄດ້ອອກນອນໄຮ່ນອນນາເບິດແລ້ວ. ນີ້ເຫັນບໍ່ ຄົນໄດ້ອອກນອນໄຮ່ນອນນາກັນເບິດແລ້ວ. ນີ້ກໍຊິໄດ້ຖ່າຍວິວທຳມະຊາດຈັກໜ້ອຍໜຶ່ງພີ່ນ້ອງເນາະ. ຊິເຂົ້າໄປທົ່ງໄຮ່ທົ່ງນາອີກຄືເກົ່າ ຊິບໍ່ໄດ້ມີຄອນເທັນຍາວ ບໍ່ມີຄລິບຍາວຫຍັງຫຼາຍພີ່ນ້ອງເອີຍ ມີແຕ່ຄລິບການທຳໄຮ່ທຳນາ. ເຫັນບໍ່? ອັນນີ້ຄືກາງທົ່ງໄຮ່ທົ່ງນາ ມີຄົນເດີນຄົນຍ່າງພີ່ນ້ອງ. ດຽວຈະຊູມໃຫ້ເບິ່ງ ນ້ອງໆເພິ່ນຍ່າງໄປ ໜ້າຈະເປັນນ້ອງແນັກເນາະ. ນີ້ນະ ນ້ອງແນັກນ້ອງນວນຍ່າງເຂົ້າມານ້ອງ. ທາງນັ້ນກໍຄືຄົນທີມງານໄຖນາເດີນຕາມເມື່ອກີ້ນີ້ເນາະ ທີ່ເຮົາລົມກັນ. ມີສຽງຝົນດັງທາງນັ້ນເນາະ. ເຮົາໄປຖ່າຍທົ່ງນາ ພໍດີເຫັນຄົນ. ສຽງຝົນມາແລ້ວ ສຽງຝົນມາແລ້ວ ຝົນມາແລ້ວພີ່ນ້ອງ ຝົນມາແລ້ວ ຕ້ອງໄດ້ປົບກ່ອນ ຕ້ອງໄດ້ໜີຫ່າງກ່ອນ ຕ້ອງໄດ້ອອກຈາກຝົນກ່ອນພີ່ນ້ອງ. ທີມງານລົດໄຖເພິ່ນກະບຸກບືນ ມີແດດແລ້ວກະມີຝົນພີ່ນ້ອງ ມາພ້ອມກັນເລີຍ.